ມື້ນີ້ກໍມາເສຍຫຍ້າສວນມັນຕົ້ນຄົນດຽວ ເມຍຢູ່ເຮືອນນັ່ງກຳ. ມື້ນີ້ພໍດີມາສວນຄົນດຽວພີ່ນ້ອງ ມາເສຍຫຍ້າສວນໄຮ່ມັນຕົ້ນເນາະ ເມຍນັ່ງກຳຢູ່ເຮືອນ ຕົວເອງມາຜູ້ດຽວ. ໄດ້ເວລານາທີກິນເຂົ້າແລ້ວ ກິນເຂົ້າກໍບໍ່ມີຫຍັງ ກິນໃບມັນຕົ້ນກັບແຈ່ວນ້ຳຜັກນີ້ ແຊບເດ້ ມັກແບບທຳມະຊາດແບບນີ້ແຫຼະຕົວເອງ. ກິນເຂົ້ານຳກັນເດີທຸກຄົນ ແຊບໆ ຮ້ອນໆ ອາກາດຍາມນີ້ຮ້ອນຫຼາຍ. ກິນເຂົ້າກໍອີ່ມແລ້ວ ບັດນີ້ຂ້ອຍກໍຊິມາເວົ້າເລື່ອງຄົນຊົນເຜົ່າລາວເທິງເຮົາໜ້ອຍໜຶ່ງເນາະ. ບໍ່ໄດ້ເວົ້າກວມລວມເດີ ເວົ້າບາງບຸກຄົນ ແລ້ວກໍບໍ່ໄດ້ຈຳແນກແຊກແຊງຊົນຊາດຊົນເຜົ່າ ບໍ່ໄດ້ຢຽບບໍ່ໄດ້ຢາມຕະກຸນຊົນເຜົ່າຂອງໂຕເອງ ພີ່ນ້ອງເອີຍ ມາຟັງໃຫ້ຄັກ ໂດຍສະເພາະບາງບຸກຄົນທີ່ມັກດູຖູກຄົນອື່ນເນາະ. ຂ້ອຍຊິເວົ້າໃຫ້ຟັງ ຄືຜູ້ນີ້ເນາະ ທີ່ລາວແຊັດມາເວົ້າໃຫ້ຂ້ອຍວ່າ ແທນທີ່ຂ້ອຍກໍບໍ່ໄດ້ເຮັດຫຍັງໃຫ້ລາວ ບໍ່ໄດ້ໄປຂໍເຂົ້າຂໍເກືອ ບໍ່ໄດ້ຂໍກິນຂໍຢູ່ ບໍ່ໄດ້ຂໍນ້ຳຂໍໃນ ບໍ່ໄດ້ໄປແກ້ມໄປເປືອງ ບໍ່ໄດ້ໄປເຮັດຫຍັງ ບໍ່ໄດ້ຢືມເງິນຢືມຄຳນຳລາວ ຂ້ອຍກັບລາວກໍບໍ່ໄດ້ຮູ້ຈັກກັນ. ລາວແຊັດເປັນພາສາຂະມຸມາເວົ້າໃຫ້ຂ້ອຍວ່າ ຂ້ອຍນີ້ເຮັດຄລິບແມ່ນອວດອ້າງເມຍຂອງໂຕເອງງາມ ເມຍຄົນອື່ນງາມກວ່າເມຍເຈົ້າ ເຂົາກໍບໍ່ເອົາມາອວດມາອ້າງ ບັກຜີບ້າ ບັກບໍ່ເຕັມ ຄົນຄືມຶງຫັ້ນເຮັດໄປກໍບໍ່ຈະເລີນຄືຄົນອື່ນເຂົາດອກ ລາວເວົ້າໃຫ້ຂ້ອຍເນາະ ເປັນພາສາຂະມຸເນາະ. ພວກເຈົ້າລອງຟັງເບິ່ງແມເນາະ ສິ່ງທີ່ລາວເວົ້າໃຫ້ຂ້ອຍ ອັນນີ້ແຫຼະຂ້ອຍວ່າເນາະ ຄົນຊົນເຜົ່າດຽວກັນ ພາສາດຽວເນາະ ກັບຄືນມາກັດມາຢຽບມາຢາມກັນ ຜູ້ອື່ນບໍ່ເຫັນເຂົາຊິເວົ້າຫຍັງ ແມ່ນຊົນເຜົ່າດຽວລາວເທິງເຮົານີ້ແຫຼະເນາະ ອັນມັກເວົ້າໃຫ້ກັນເອງນີ້ເນາະ. ບາງເທື່ອກໍໄປຢູ່ປະເທດອື່ນ ຢູ່ນີ້ຢູ່ຫັ້ນແລ້ວ ຢາກມາຢຽບມາຢາມ ເຫັນວ່າຕົວເອງໄດ້ດີມີສຸກ ມີເຮືອນມີຊານ ມີບ້ານມີຊ່ອງ ມີເງິນມີຄຳ ມີລົດມີລາງຂີ່ ຢູ່ດີເປັນສຸກແລ້ວ ຢາກກັບມາດູຖູກຊົນເຜົ່າຊົນຊາດຂອງຕົວເອງ ຕະກຸນຂອງຕົວເອງ ບ້ານເກີດເມືອງນອນ ບ່ອນກິນບ່ອນຢູ່ ພໍ່ແມ່ຍ່າຕາຍາຍເນາະ ແຜ່ນດິນຕົວເອງ ທຸງຊາດອັນດຽວກັນ ແຜ່ນດິນລາວອັນດຽວກັນ ຮຽນການສຶກສາດຽວກັນເນາະ ບໍ່ຈຳເປັນຊິຈຳແນກແຊກແຊງເນາະທຸກຄົນ. ຈັ່ງແມ່ນລາວເທິງເຮົານີ້ຕ່າງຫາກ ບາງບຸກຄົນນີ້ແຫຼະ ອັນມັກເປັນແນວນີ້ເນາະ ພີ່ນ້ອງເນາະ. ຢູ່ແຂວງໃດເມືອງໃດສະຖານທີ່ໃດກໍບໍ່ຮູ້ເນາະ ບາງບຸກຄົນລາວເທິງເຮົານີ້ ມີບາງຄົນນີ້ ຕັ້ງຂີ້ມາດ ຕັ້ງຂີ້ໂມ້ ຕັ້ງເຮັດອວດ ຕັ້ງເຮັດໃຫຍ່ ເວົ້າໃຫຍ່ ອວດໃຫຍ່ເນາະ. ບາງຄົນເຫັນວ່າຕົວເອງມີແລ້ວ ມີເງິນມີຄຳ ມີເຮືອນມີຊານແລ້ວ ບໍ່ຢ້ານໃຜເນາະ ໄປທາງໃດແມ ເຂົາທັກທາຍສະບາຍດີ ເປັນໝູ່ຄູ່ເພື່ອນມິດສະຫາຍ ຈວບກັນຢູ່ນີ້ຢູ່ຫັ້ນ ກາງບ້ານກາງຂວງ ບໍ່ຢາກເວົ້າໄດ໋ພາສາລາວເທິງ ເວົ້າແຕ່ພາສາໄທ ເວົ້າແຕ່ພາສາໄທເມືອງ ເວົ້າແຕ່ພາສາໄທວຽງເນາະ. ບາງຄົນຂຶ້ນລົດເມ ຊິໄປວຽງ ຍັງບໍ່ຮອດວຽງ ເວົ້າພາສາໄທວຽງແລ້ວເນາະ. ບາງບຸກຄົນ ຄົນລາວເທິງເຮົາ ເວລາໄປຮ້ອງເພງງານດອກງານດອງ ຫຼືວ່າຈະໄປງານສັງສັນ ບໍ່ວ່າໄປງານລ້ຽງງານອີ່ຫຍັງຕ່າງໆ ລະຫວ່າງໄປຄອນເສີດບໍ່ຈັ່ງຊີ້ ສ່ວນນ້ອຍຈະເຫັນເຂົາຮ້ອງເພງກະມຸ ສ່ວນມາກກໍຈະຮ້ອງເພງແຢ້ໂລດ ອຳຮ້ອງໄດ້ເມີເພງກະມຸອີກ. ເຮັດຈັ່ງໃດກໍຢ່າ ຄົນລາວເທິງເຮົານະ ຢູ່ໃສເຂົາກໍຮູ້ ສຽງປາກສຳນຽງເຂົາກໍຮູ້ເນາະ. ຢ້ານເຂົາຊິຮູ້ເຮັດຫຍັງ ວ່າເຮົາເປັນລາວເທິງເນາະ. ແມ່ນເຂົາຊິມັດ ເຂົາຊິຜູກ ເຂົາຊິແທງ ເຂົາຊິຕີ ເຂົາຊິຂ້າ ຖືກຄຸກຖືກຂ້າ ຖືກຄະດີເນາະ ຄັນເຂົາຮູ້ວ່າເປັນຄົນລາວເທິງເນາະ. ລາວຫຍັງກໍກິນເຂົ້າຄືດຽວ ລາວເທິງ ລາວສູງ ລາວລຸ່ມ ກິນເຂົ້າໝົດ ບໍ່ມີລາວໃດຊິກິນຂີ້ເນາະ ນອກຈາກຕົວໝາເນາະ ກິນເຂົ້າໝົດ. ຢ້ານເຮັດຫຍັງວ່າເຂົາຊິຮູ້ເປັນລາວເທິງເນາະ. ບາງຄົນຂີ້ມາດແທ້ໃດ໋ ຄົນລາວເທິງເຮົານີ້ ບໍ່ໄດ້ເວົ້າກວມລວມ ເວົ້າຄວາມເປັນຈິງ ຕາມທີ່ຕົວເອງເຄີຍເຫັນມາເນາະ. ທັກທາຍສະບາຍດີ ຢູ່ນີ້ຢູ່ຫັ້ນ ຢູ່ບ້ານຢູ່ຂວງ ກາງຊອກກາງທາງ ຢ້ານເຂົາຊິຮູ້ວ່າຕົວເອງເປັນລາວເທິງ. ບາງຄົນບໍ່ເວົ້າເລີຍ ເວົ້າແຕ່ພາສາໄທວຽງ ເວົ້າກໍເວົ້າບໍ່ຖືກ ເວົ້າກໍເວົ້າບໍ່ແຈ້ງ ແນວຕົວເອງເປັນລາວເທິງ. ຄືຂ້ອຍນີ້ນະເນາະ ຟັງເບິ່ງແມ ສຳນຽງສຽງປາກຂອງຂ້ອຍນີ້ເນາະທຸກຄົນ. ຂ້ອຍຊິເວົ້າໄທວຽງຈັນກໍໄດ້ ເວົ້າໄທດຳ ເວົ້າໄທແດງ ເວົ້າໄທຊຳເໜືອບໍ ຫຼືວ່າຊິເອົາສຳນຽງໄທອີ່ຫຍັງ ຂ້ອຍເວົ້າເປັນໝົດເນາະ. ອັນຂ້າງບ່າໂກນບ່າອີ່ ມັນຈັກບໍ່ຮູ້ຢູ່ວ່າ ຄັນມຶງມີ ມຶງໄປຊ່ວຍເຂົານະ ຝົນຕົກນ້ຳລາດນ້ຳຖ້ວມ ຕັ້ງປີກາຍພຸ້ນ ແຂວງຫຼວງນ້ຳທາພຸ້ນ ມຶງໄປຊ່ວຍເຂົານະ ຄັນມຶງມີ ລາວສະເໝືອນເດນີ້ຈະຈະເລີນ ອາກະມູລມາກ ຍາມເຮົາຕົກທຸກໄດ້ຍາກລຳບາກຂາດເຂີນ ຢັດກຸງຂີ້ກຸງກະນາຍ ງອເຢີ ງອ ເປເພເສຍຫາຍ ອຳກຸນໝູ່ ອຳກຸນມັດເມ ຈິຍໍຍໆເນາະ ຈັກກລີບ ຖ້າເຈົ້າຈະເລີນ ມີເງິນມີຄຳ ເວລາພໍ່ແມ່ພີ່ນ້ອງປະຊາຊົນຕົກທຸກໄດ້ຍາກລຳບາກຂາດເຂີນ ເສັ້ນທາງເປ່ເພ ຫຼືວ່າຈະເປັນຝົນຕົກນ້ຳນອງຖ້ວມບ້ານນັ້ນລາດເມືອງນີ້ ແຂວງນັ້ນແຂວງນີ້ ຕ້ອງໄປຊ່ວຍພໍ່ແມ່ພີ່ນ້ອງປະຊາຊົນ ຍາມຕົກທຸກໄດ້ຍາກລຳບາກຂາດເຂີນ ຄືກັບບ່າວວິນ ແລ້ວຜູ້ອື່ນໆ ຖ້າເຂົາເຈົ້າຈະເລີນມີເງິນມີຄຳ ເຂົາເຈົ້າຕ້ອງເປັນແບບນີ້. ກັນກໍຢາກເຫັນເຮືອນເຖົ້າເດເນາະ ເປັນແນວເລີ ເປັນຍອງເລີ ກັນກໍບໍ່ຮູ້ ວ່າຄົນອື່ນບໍ່ຈະເລີນ ວ່າຕົວເອງນັ້ນຈະເລີນ ມີເງິນມີຄຳຫຼາຍ ກັນກໍບໍ່ຮູ້ວ່າເຖົ້າຢູ່ກະເລີບ້ານເມືອງເຖົ້າ ຫາຈຽນຜູ້ນັ້ນຈຽນຜູ້ນີ້ ກັນຫາຮູ້ເຖົ້າ. ໂອ້ຍ ກໍຈິມົວເຍຍ ໂອ້ ຈິມົວເຍຍ ຈິມົວເບລ ຈິມົວປະກຶນເນາະ ເນາະ ມາຂໍເສື້ອເນາະ ບລອງ ກໍຈິມົວເຍຍ. ມົວປານຫຍັງ ກໍຊິມົວ. ແລ້ວບາງຄົນຫັ້ນນະ ທີ່ຕົວເອງຢາກເວົ້າໄທເມືອງໃຫຍ່ຫັ້ນນະ ຢາກເວົ້າໄທວຽງຫັ້ນນະ ບໍ່ຄືສັກໜ້ອຍ ປານນັ້ນກໍເອົາອອກມາເວົ້າ. ຄົນລາວເທິງ ພໍ່ແມ່ຍາດຕິພີ່ນ້ອງທັກທາຍສະບາຍດີ ບໍ່ຍອມເວົ້າເດັດຂາດພາສາລາວເທິງ. ແມ່ນຢ້ານຫຍັງ? ຄຳວ່າລາວເທິງ ຢ້ານເຂົາຊິຂ້າ ຢ້ານເຂົາຊິຕີ ຢ້ານຖືກຄຸກ ຢ້ານຖືກໂທດ ຈັ່ງບໍ່ຢາກເວົ້າພາສາລາວເທິງ. ມັນເປັນຫຍັງ? ມັນອາຍຫຍັງເນາະ? ລາວເທິງກໍກິນເຂົ້າ ລາວເທິງກໍຢູ່ເທິງຂີ້ດິນ ມີຜູ້ດຽວຢູ່ກາງຮາວ. ແລ້ວອີກອັນໜຶ່ງ ຂ້ອຍຊິມາເວົ້າສຳລັບໂດຍສະເພາະບາງບຸກຄົນໃດທີ່ມັກດູຖູກຄົນອື່ນ. ທຸກໆຄົນ ຄົນເຮົາບໍ່ມີຜູ້ໃດຢູ່ຮອດ 100 ປີ 1000 ປີເນາະ. ຮອດມື້ຕາຍກໍຕາຍ ຈິທຸກກໍຢ່າ ຈິຍາກກໍຢ່າ ຈິລ່ຳຈິລວຍຊັ້ນຟ້າປານໃດກໍຢ່າ ບໍ່ມີຜູ້ໃດຢູ່ອາກາດ ບໍ່ມີຜູ້ໃດຈິມີປີກບິນຄືຕົວນົກເນາະ. ຜູ້ໃດກໍຍ່າງຕາມຂີ້ດິນໝົດ ຜູ້ໃດກໍຢຽບຂີ້ດິນໝົດເນາະ. ສະນັ້ນແລ້ວ ຄົນເຮົາທຸກໆຄົນ ເຮັດດີກໍໄດ້ດີ ເຮັດຊົ່ວກໍໄດ້ຊົ່ວເນາະ. ຄວາມຊົ່ວຢູ່ກັບປາກເຮົາເອງ ຄວາມໂງ່ ຄວາມຈ້າ ຄວາມສະຫຼາດ ຄວາມຕາຍຢູ່ນຳປາກເຮົາເອງ. ເຮົາສ້າງອັນໃດໄດ້ອັນນັ້ນ ເຮົາເວົ້າອັນໃດໄດ້ອັນນັ້ນ. ຊອກເລື່ອງກໍໄດ້ເລື່ອງ ຊອກຫຼາຍກໍໄດ້ຫຼາຍ ຊອກຄຸກກໍໄດ້ຄຸກເນາະ. ຊອກແນວໃດໄດ້ແນວນັ້ນ ຄົນເຮົາ ຊອກທາງຕາຍກໍໄດ້ຕາຍ ຊອກທາງແຮງກໍໄດ້ແຮງ ຊອກທາງດີກໍໄດ້ດີ ຊອກທາງຊົ່ວກໍໄດ້ຊົ່ວ. ມັນຢູ່ທີ່ປາກເຮົາເອງ. ສະນັ້ນແລ້ວ ຄົນເຮົາທຸກໆຄົນ ມີເກີດຕ້ອງມີຕາຍ ບໍ່ວ່າຈິນ້ອຍຈິໃຫຍ່ ບໍ່ວ່າຈິເຖົ້າຈິແກ່ ບໍ່ວ່າຈິລວຍ ບໍ່ວ່າຈິຮັ່ງ. ສະນັ້ນແລ້ວ ສ້າງຄວາມດີເອົາໄວ້ເນາະ ເພື່ອອະນາຄົດໄປທາງໜ້າ. ບໍ່ມີຜູ້ໃດຕາຍແລ້ວຈິເກີດມາເປັນຄົນໃໝ່ເນາະ. ຕາຍແລ້ວແລ້ວ. ສະນັ້ນແລ້ວ ສ້າງຄວາມດີເອົາໄວ້ໄປຢູ່ສະຫວັນຊັ້ນຟ້າເນາະທຸກຄົນ. ຂ້ອຍຂໍເຕືອນເດີ ບໍ່ແມ່ນຂ້ອຍດ່າ ອັນນີ້ສັ່ງສອນໃຫ້ທຸກໆຄົນ ຢ່າເອົາເປັນແບບຢ່າງ ທີ່ວ່າມັກຂີ້ໂມ້ ມັກຂີ້ມາດ ບໍ່ວ່າແຕ່ລາວ ບໍ່ວ່າແຕ່ລາວສູງ ມົ້ງເຮົານີ້ ຫຼືວ່າຈະເປັນຄົນລາວເທິງ ຕ້ອງມີຄວາມປອງດອງຮັກແພງສາມັກຄີກັນເນາະ ຄືເປັນບ້ານໜຶ່ງເມືອງດຽວ ຢູ່ແຜ່ນດິນຕອນດຽວ ທຸງອັນດຽວກັນ ການສຶກສາດຽວ ຮຽນພາສາອັນດຽວກັນເນາະ ຄືຮັກແພງກັນເດີທຸກຄົນ. ເອົາສ່ຳນີ້ລະເນາະທຸກຄົນ ເວົ້າໄປຫຼາຍມັນກໍຊິຍາວ. ຄັນຄົນມັນບໍ່ຮູ້ຈັກຄວາມແລ້ວ ເຖົ້າຈົນວ່າຮອດມື້ຕາຍ ຈົນວ່າເຂົ້າຮູຂີ້ດິນ ມັນກໍສ່ຳນັ້ນແຫຼະເນາະ. ຄັນຄົນມັນບໍ່ຮູ້ເນາະ.